ເດັກນ້ອຍກຳລັງຝຶກແອບຂີ່ລົດຖີບຢູ່ເດີ່ນບ້ານ ເພື່ອກະກຽມເຂົ້າແຂ່ງຂັນ. ນາງນູລາໄດ້ແຕ່ແນມເບິ່ງ, ລາວຢາກເຂົ້າຮ່ວມນຳໝູ່, ແຕ່ລາວບໍ່ມີລົດຖີບ. ທ້າວໄຊເຫັນນາງນູລາກຳລັງຢືນເບິ່ງ, ລາວຈຶ່ງຖາມວ່າ ໄປຖີບລົດນຳກັນບໍ່? ນູລາຕອບວ່າ ຂ້ອຍຢາກໄປຢູ່, ແຕ່ຂ້ອຍບໍ່ມີລົດຖີບ. ໂອ້, ບໍ່ເປັນຫຍັງ, ເຈົ້າໃຊ້ລົດຂ້ອຍກໍໄດ້. ເຮົາປ່ຽນກັນຖີບ ແລະ ຝຶກແອບນຳກັນເນາະ. ໄຊຊ່ວຍນູລາຝຶກແອບຂີ່ລົດຖີບ. ຫຼັງເລີກຮຽນ, ພວກເຂົາຝຶກແອບຂີ່ລົດຖີບທຸກມື້. ແລງມື້ໜຶ່ງ, ໃນຂະນະທີ່ພວກເຂົາຝຶກແອບຂີ່ລົດຖີບຢູ່ນັ້ນ, ໄຊໄດ້ຂີ່ລົດຕຳກ້ອນຫີນ ແລະ ລົ້ມລົງ. ທຸກຄົນຢຸດລົງ ແລ້ວແລ່ນໄປຊ່ວຍໂຈມໄຊຂຶ້ນ. ໝູ່ພາໄຊໄປຫາທ່ານໝໍ ແລະ ໝໍເວົ້າວ່າ ເຈົ້າຕ້ອງພັກຜ່ອນ ແລະ ບໍ່ໃຫ້ຖີບລົດຊົ່ວຄາວເດີ້. ນູລາເວົ້າວ່າ ບໍ່ຕ້ອງເປັນຫ່ວງເດີ້, ເຈົ້າຈະດີຂຶ້ນໃນໄວໆນີ້ແນ່ນອນ. ນູລາໄດ້ຢືມລົດຖີບໄຊເພື່ອໄປຝຶກແອບ. ລາວຝຶກແອບ ແລະ ຝຶກແອບທຸກໆມື້. ເມື່ອຮອດມື້ແຂ່ງຂັນ, ນູລາ ແລະ ໄຊກໍໄດ້ເຂົ້າແຂ່ງຂັນ. ທຸກຄົນປະຫຼາດໃຈທີ່ເຫັນໄຊເຂົ້າຮ່ວມການແຂ່ງຂັນພ້ອມນູລາ. ນູລາພະຍາຍາມຖີບລົດໃຫ້ໄວ. ນູລາບໍ່ຍອມແພ້, ລາວພະຍາຍາມຖີບລົດໃຫ້ໄວຂຶ້ນ. ທຸກຄົນສົ່ງສຽງເຊຍລາວ. ໃນທີ່ສຸດ, ພວກເຂົາກໍມາຮອດເສັ້ນໄຊ. ໄຊໂຢ! ນູລາ ແລະ ໄຊດີໃຈຫຼາຍ.